ນົມນ້ອຍຈັກໂລກໍນ້ອຍ? 45 45 ສາມີເດ້? 58 59 ເກືອບ 60 ໂອ້ 100 ກວ່າ ໆ ເຈົ້າກໍສ່ຳກັນເລີຍ ປະມານ 60 ນີ້ແຫຼະ ບໍ່ ຂ້ອຍ 59 ເນາະ ໄວລຸ້ນອາຍ ໄວລຸ້ນອາຍ ບໍ່ເອົາໄປແລ້ວ ບັດນີ້ຕາໜຸ່ມໄປໜັກແລ້ວ ໜັກແລ້ວ ໄປເຂົ້າໄປສົ່ງກັນກ່ອນ ໂມງໃຫຍ່ໂມງດຽວ ໂອ້ໂຫ ໂມງດຽວຕິ ດຽວໄປສົ່ງເຂົາກ່ອນ ໄດ້ລາກິນແລ້ວ ເພື່ອນຢູ່ຮ້ານຫວຽດເນາະ ໃກ້ຊິຮອດວັນເກີດເພິ່ນໄດ້ພີ່ນ້ອງເນາະ ເບິດເດືອນນີ້ແຫຼະ ເບິດເດືອນນີ້ແຫຼະ ພ້ອມດຽວກັນກັບລູກບ່າວຕ້າ ຄົນລະມື້ຊື່ ເດືອນດຽວ ຄົນລະວັນທີ ນ້ອງມິນນີ້ກໍວັນທີ 30 ສ່ວນລູກສາວຕ້ານີ້ອາດຈະເປັນວັນທີ 3 ບໍ່ ສາມມື້ນະ ລື່ນກັນສາມມື້. ຜູ້ໃດຊິເປັນໂຊເຟີ ຜູ້ໃດເປັນໂຊເຟີ? ຮະ? ບໍ່ນ້ອຍ ບໍ່ນ້ອຍ ເອົາແລ້ວນະ ເຮັດແລ້ວນະນ້ອຍ ຍັງແຂ້ວອອກບໍ່? ໂອ້ຍເນາະ ເອົາ ສະບາຍດີຊັ້ນ ປ້າ ລອດຢູ່ບໍ່ເນາະ ລູກຂ້ອຍບາດນີ້ ຈັບເບິ່ງດູສາມີ ປຸ້ຍ ບາດນີ້ ບາຍເບິ່ງກ່ອນ ບາຍ ໜ້າເຕີມແລ້ວມື້ນະ ໄຄຢູ່ດອກ ນ້ອງນ້ອຍກໍ 10 ໂລ ເມຍຂ້ອຍກໍ 20 ໂລ ຂ້ອຍກໍ 10 ໂລ ຂ້ອຍກໍ ບໍ່ຮອດ 50 ປາຍມັນດອກ ພີ່ນ້ອງເອີຍເນາະ ເພາະວ່າຖາມແມ່ຕຽງແລ້ວແຫຼະ ລາວກໍບໍ່ໄດ້ກັບມາຊີ້ນະ ແລ້ວກໍທາງທີມງານກໍເມືອໄປແລ້ວ ເລີຍເຂົ້າໄປສົ່ງນ້ອງເພິ່ນກ່ອນ ຄ່ອຍເມືອແຫຼະ ຫຼືວ່າເອົາຈັ່ງຊີ້ ກໍຄືວ່າແຫຼະ ຢ້ານສາມີລາວບໍ່ກ້າຂັບເຂົ້າໄປ ຂ້ອຍໄປຮອດຫັ້ນແລ້ວ ຂ້ອຍຊິນັ່ງຖ້າຢູ່ທາງຫັ້ນ ຈັກມັນທາງໃຫຍ່ກໍຜ່ານເຮືອນສາວຕອກສາວຕ້າຫຍັງໄປ ແຕ່ວ່າຢ່າດອກ ໄປນຳກັນແຫຼະ ແຕ່ວ່າຂີ້ຄ້ານກໍເຈົ້າໄປນັ່ງຖ້າເຮືອນສາວຕ້າກໍໄດ້ ຖ້າວ່າເຫັນລູກເຂີຍຢູ່ຫັ້ນກໍນັ່ງ ຖ່າຍຄລິບຢູ່ຫັ້ນ ແຕ່ວ່າຄັກຈັງເນາະ ໂອ້ ລົງໄປຍອດບຶ້ນໆໄປນ້ອຍໆ ຖ້າອັດສາມ ຢ້ານເບິ່ງກ່ອນ ໄປສັນຕິມັນບໍ່ນີ້ ເອົາ ສະບາຍດີກ່ອນເນາະ ສະບາຍດີເດີພີ່ນ້ອງເດີເນາະ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ໄປ ບັດນີ້ກັບກ່ອນ ບາງທີອາດຈະບໍ່ໄດ້ຂຶ້ນມາເຮືອນນ້ອງນ້ອຍມື້ອື່ນນີ້ ແຕ່ວ່າມື້ອື່ນສົ່ງໄມ້ເດ້ມື້ອື່ນເນາະ ອໍນະ ຊັ້ນເຮັດໄດ້ເດ້ບາດ ຊິໄດ້ຂົນໄມ້ຊ່ອຍເພິ່ນຢູ່ບໍ່? ຄືບ່າວຕ້າວ່າແຫຼະພີ່ນ້ອງ ບ່າວຕ້າບໍ່ໄດ້ມີເງິນຊ່ອຍໃດ ມີແຕ່ເຫື່ອແຕ່ແຮງວ່າ ມາເທື່ອໃດກໍໄດ້ ເອົາໆ ໄປໆ ໄປແລ້ວຈະວ່າກັນເລື່ອງຂອງອະນາຄົດນະ ເລື່ອງຂອງອະນາຄົດ ອໍ ແຕ່ເປັນພຸ້ນເນາະ ແຕ່ເກົ່າຊ່ຳນີ້ ໂອ້ ຖ່າຍຄລິບຢູ່ເດ້ຊ່ຳນີ້ ເນາະ ເບິ່ງ ແງກກ່ອນໄດ້ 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 ໂອ້ ໂທ້ ຍ່າງເອົາເດີ ຮຶບ ເອົ້າ ເອົ້າ ຮຶບ ປໍ ເບິ່ງຫາ ເບິ່ງຫາ ໂອ້ຍ ເນາະ ໂພດໂພ ເບິ່ງຫາ ເບິ່ງຫາ ໂອ້ ແວບບໍ່ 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 ນ້ອງນ້ອຍຈັກໂລກໍນ້ອຍ? 45 45 ສາມີເດ້? 58 59 ເກືອບ 60 ໂອ້ 100 ກວ່າໆ ເຈົ້າກໍສ່ຳກັນເລີຍ ປະມານ 60 ນີ້ແຫຼະ ບໍ່ ຂ້ອຍ 59 ສ່ຳກັນ 59 ຕອນນັ້ນເຈົ້ານະ 60 ຂ້ອຍລົງມາ 59 ນັ້ນ ບໍ່ ສ່ຳກັນ 60 ຂ້ອຍລົງມາກິນ ຂ້ອຍລົງມາໂລໜຶ່ງ ອ່ະ ມາເບິ່ງບໍ່ເຄີຍ ໄປ let's go ໂອ້ຍ ລົດຂ້ອຍບໍ່ທຳມະດາ ລົດຂ້ອຍມັນແຮງ ລົດຂ້ອຍນະ ເທີໂບຄູ່ ລົດຂ້ອຍນະ ລົດຂ້ອຍເທີໂບຄູ່ວ່ະ ອໍ ລົດແຮງພຸ້ນ ໂອ້ ໂອ້ຍ ໂອ້ ໂອ້ ລົດຫຼູໆ ງາມໆ ອາຍວ່າຢູ່ ລ້າງໄດ້ຄືເຮົາບໍ່? ໂອ້ ໂອ້ ພີ່ນ້ອງເນາະ ໄວລຸ້ນອາຍ ໄວລຸ້ນອາຍ. ໂອ້ ບໍ່ຜິດເດ້ ອັນສາມໝວກກັນນັອກນີ້ເນາະ ຜິດບໍ່? ໂອ້ ນ້ອງນ້ອຍແລ້ວ ແຕ່ບໍ່ໄດ້ໃສ່ໝວກກັນນັອກ. ໂອ້ ເລີຍ ຈົບແລ້ວເນາະ ປານນັ້ນຢາກເມືອທາງລັດ. ນີ້ ນີ້ ອອກໄປໂຮງຮຽນຫັ້ນເດ້ ອອກໄປບ່ອນເຮືອນເກົ່າສາວຕ້າກີ້ນະ ໂລກໄປຫັ້ນເດ້ ນີ້ ວ້າວ. ລົດໃໝ່ຄືແພງ. ຖ້າມັນລາຄາຜ່ອນກໍຈັ່ງວ່າມັນ ດຽວ ເລື່ອນໄປເລື່ອນເນາະ. ມີຊອງ ມີຊອງ ວ່າຈັກໜ້ອຍນະ. ອາຍ ຢູ່ກໍອາຍ. ວ່າຕົວນີ້ບໍ່ເຮັດຢູ່ເນາະ. ຈ້າ. ແລ້ວ ແລ້ວ ຊິວໆ ຊ່ຳນີ້. ໂອ້ ຮອດຫຽດພຸ້ນແຫຼະ ເອົາເດ້. ໂອ້ ແສງເຮົາຕົກຢູ່ໃດເດ້ ພໍ່ໃຫຍ່ນັ້ນລາວລົ້ມນະ ຢູ່ນີ້ນະ ຢູ່ອັນນັ້ນແຫຼະ ຂ້ອຍເຫັນແຕ່ພີ້ແຫຼະ ລາວຍ່າງໄປ ລາວເຊ ລາວເຊ ຂ້ອຍວ່າ ລາວເມົາເຫຼົ້າບໍ່ວະ ລາວກໍຍ່າງເຊຊ້າຍເຊຂວາ ໂລງໂທງເທງ ໂລງໂທງເທງໄປ ຂ້ອຍມານີ້ແຫຼະ ລາວລົ້ມລົງນະ ຂ້ອຍເລີຍຈົກໂທລະສັບຖ່າຍໄວ້ ຢ້ານແບບວ່າ ຖ້າວ່າບໍ່ມີໃຜເຫັນນຳກໍພໍເປັນຫຼັກຖານນະ. ຖ່າຍກໍຖ່າຍສະຕໍຣີໄດ້ ຊິຖ່າຍເປັນຄລິບກໍບໍ່ໄດ້. ໂອ້ເນາະ ລາວລົ້ມລົງແລ້ວ ລາວຊັບນະພີ່ນ້ອງເນາະ ແບບມືຫຍັງລາວ ລາວໂກບ ລາວຈຳເຂົ້າ ລາວແຂງເຂົ້ານີ້ນະ ບໍ່ກ້າກໍເລີຍ ໂອ້ວ່າ ຕົກໃຈນະພີ່ນ້ອງເນາະ ບໍ່ກ້າຖ່າຍໜ້ອຍ ວ່າຄົນເປັນແນວນີ້ຢູ່ກໍມີອາລົມຖ່າຍຈັ່ງຊີ້ນະ. ໂອ້ຍ ເລີຍນີ້ ແຕ່ວ່າສະຫຼຸບແລ້ວນັ້ນ ເວົ້າຂໍອະນຸຍາດນຳ ລາວເປັນລົມຊັບບ້າໝູພີ່ນ້ອງເນາະ ຄືແບບນີ້ນະ ອັນຕະລາຍ ຖ້າວ່າມັນລົ້ມ ຖ້າວ່າແບບເຮົາໄປ ເຮົາພາດລົ້ມໃສ່ນ້ຳນີ້ນະ ອັນຕະລາຍ. ຄືນ້ອຍ ທາງລູກຊີ້ນກໍຕ້ອງລູກຊີ້ນປາແມ່ນບໍ່? ພໍຈະກິນເນາະ ຊີ້ນໝູບໍ່ໄດ້ ນອກຈາກວ່າເຮົາແຍກໝໍ້ ຄືສົມມຸດວ່າອ້າຍມີໝູກະທະມາສູ່ກິນນີ້ ໝໍ້ນາເຈົ້າມີບໍ່? ໝໍ້ນາມີຢູ່ ໝໍ້ນ້ອຍໆ ຮັກປັ້ນບໍ່? ພໍດີກິນແຊບເນາະ. ໂອ້ຍ ມີດີ ແດ່ເນາະພີ່ນ້ອງ ບໍ່ໄດ້ຖືໝໍ້ໃຫຍ່ເພື່ອນມາ ເຕົາໄດ້ເລີຍ ມີຈັກໜ່ວຍ ກີ້ໝໍ້ໃຫຍ່ ໄດ້ລູກເຂີຍເຈົ້າ ຢູ່ ຢູ່ ຂ້ອຍຊິລອງ ເຈົ້າ ມາຢູ່ເດ້ນະ ຢູ່ນຳກັນວ່າຈະກິນເຂົ້າ ກິນເຂົ້າບໍ່? ນີ້ມານຜູ້ສາວເດ້ ມານຜູ້ສາວ ບໍ່ ມັນອັນນີ້ນັ້ນ ຈອດອັນນັ້ນນະ ໂອ້ ແບບບໍ່ໄດ້ກ້າກ້ອງເລີຍເດ້ພີ່ນ້ອງເນາະ ບໍ່ໂຈ້ນະ ຄັກເນາະ ໄປເລີຍໄດ້ ໂອເຄ ໂອເຄ ໄປ ຮຶບ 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 ບໍ່ເອົາໄປແລ້ວ ບັດນີ້ຕາໜຸ່ມໄປໜັກແລ້ວ ໜັກແລ້ວ ໄປເຂົ້າໄປສົ່ງກັນກ່ອນ ໂມງໃຫຍ່ໂມງດຽວ ໂອ້ ໂມງດຽວຕິ ດຽວໄປສົ່ງເຂົາກ່ອນ ເວລາກິນແລ້ວ ເຮືອນຢູ່ຫ້າງຫວຽດເນາະ ໂອເຄ ໂອເຄ ເຂົ້າໄປຢູ່ຕອນນັ້ນ ເຮືອນເກົ່ານ້ອງໂມເວີຍ ອໍ ຖືກຂັງ ເອົາ ອີ່ມແລ້ວ ເຂົ້ານະ ກິນໄດ້ໄໝ? ໄປເຖາະ ທາງອັນບໍ່ຂີ້ຝຸ່ນປານໃດ ໄດ້ບໍ່ອຶ່ງນະ? ມາແຕ່ດົນແທ້ນີ້ ກົດເລກໃສ່ແລ້ວຫາບັດ ທີ່ຈິງນະ ເອື້ອຍກໍບໍ່ຢາກ ອໍ ເຮັດກໍບໍ່ ອໍ ບໍ່ເປັນເຮີ້ຍ ຢຽບໃຫ້ມັນນັ້ນ ບໍ່ລົດ ເດ້ນະ ງານີ້ ງານີ້ຍັງຢູ່ນະ ຈິງແລ່ນເລກ 3 ກໍໄດ້ ໃຜຕັດຜົມໃຫ້ໂຕນີ້? ເອົາ ສະບາຍດີ ຕຸຊະ ໃຫຍ່ແລ້ວເຂີນ ໃຫຍ່ແລ້ວເຂີນ ອັນນີ້ແຫຼະ ສາວກໍບໍ່ເປັນເຮັດ ແຕ່ບັດປິດຄລິບມັນເຮັດໄດ້ ອັນນີ້ກໍເຮັດ ບັດຄັນບອກແບບເວລາຢູ່ກັບແມ່ ປິດຄລິບປັບນີ້ເຮັດແລ້ວເພິ່ນ ກິນເຂົ້າກັບໃຜ? ເຂົ້າຄົງໄກ່ ບໍ່ສຳບາຍ ຫາກະຂາຍແດ່ ສອງສາມມື້ ພໍ່ຂູດໃຫ້ມັນຈັ່ງງາມນີ້ ຈິຂູດ ຂູດ ຂູດ ໄປຢູ່ ຮະ ຜູ້ດີມີ ສອງມື້ຜູ້ຍັງແລ້ວນີ້ກະ ອໍ ຍັງມີຕັດມີດຫູ ຍັງມີຕັດມີດຫູໄດ້ ຍັງມີຕັດໜີບຫູ ວ່າບໍ່ ເຂົາຂັງໄວ້ ບັດນີ້ຊົມເດ້ ບັດນີ້ ບັດນ້ອງໝູນີ້ໄປໄທແລ້ວແມ່ນບໍ່? ຢູ່ແຕ່ທະເລ ຄົນລະບີບແກກິກກິກກິກ ແຕ່ມາແຕ່ລະເທື່ອ ບາດແລ້ວໄດ້ຍິນວ່າ ລາວໄປໄທແລ້ວວ່າຊັ້ນ ຢູ່ແຕ່ໃນທະເລ ໝາກມ່ວງກໍເປັນໝາກດຽວເນາະ ບໍ່ ອຳຫຼົ່ນ ໂອ້ຍ ກີ້ເປັນລາຍຢູ່ບໍ່? ບັດເຮືອນເພິ່ນກໍນີ້ນະ ບັດມານີ້ຈັກລັກເຮັດເຮືອນບໍ່ໄດ້ ໄວອີ່ຫຼີ. ປ້າ ສາວຕາ ອະລັງການແທ້ ສາວຕານີ້. ໂອ້ ຂໍເບິ່ງມູດເບິ່ງຊົງແດ່ເດີເນາະ. ພໍສັງກະສີເພິ່ນກໍຈົນເຫຼືອ. ໂອ້ ງາມເດ້ພີ່ນ້ອງເນາະ. ໂຄງເຫຼັກຄືກັນ ເພິ່ນກໍທາແຕ່ບ່ອນເຊື່ອມເນາະ. ບ່າວຕ້າກໍທາແຕ່ບ່ອນເຊື່ອມຄືກັນພີ່ນ້ອງ. ເພິ່ນຈອດນີ້ ຍາມເພິ່ນຍິງໄມ້ໂຊລາ ຍາມເພິ່ນໃສ່ໄມ້ໂຊລາ. ບ່າວຕ້າກໍຊິເອົາສີນີ້ແຫຼະພີ່ນ້ອງເນາະ ໄມ້ໂຊລາ. ແຕ່ວ່າສີແດງກໍເຫັນເພິ່ນເອົາຫຼາຍຢູ່ພີ່ນ້ອງເນາະ ສີໃໝ່ຊັ້ນກໍ ມັກຢູ່ ມັກຢູ່. ແຕ່ວ່າຖາມເມຍ ເມຍມັກສະໄຕນີ້ເນາະ ແລ້ວກໍໃສ່ຂອບສີຂາວ ເພິ່ນວ່າໄດ໋. ເມຍເພິ່ນວ່າມັກສີ ແລ້ວກໍໃສ່ຂອບສີຂາວ. ເຮືອນນ້ອງ ເຮືອນນ້ອງຈັງ ລືມຊື່ແລ້ວແຫຼະພີ່ນ້ອງ ທີ່ລຸງເຮີມຊື້ລົດມໍເຕີໄຊໃຫ້. ບາງຄົນເພິ່ນກໍຈອດເປັນເພດ ອັນ ເປັນແຜ່ນອັນນັ້ນນະ ຂຶ້ນນະ ແຕ່ນີ້ຍິງຕົງນີ້ເລີຍ. ແລ້ວກໍເອົາເຫຼັກໃຫຍ່ຄັກຢູ່ເນາະ ງາມໆຢູ່ພີ່ນ້ອງເອີຍ. ສັງກະສີ ໂຊລາ. ບ່າວຕ້າຖາມ ບ່າວຕ້າຖາມຢູ່ນຳອັນນັ້ນ ຕັບໜຶ່ງ 550,000 ຕັບລະ 500,000 ຫຼືວ່າຕັບລະ 400,000 ປາຍ ແລ້ວແຕ່ນ້ອຍໃຫຍ່ເນາະ. ແບບວ່າຄວາມໜານະ ຄວາມໜາກໍແພງ. ເສຍດາຍບໍ່ໄດ້ອຶ່ງນຳເຂົາເຈົ້າເນາະ. ໂອ້ຍ ປ້າ ລົດຫຼາຍເດີ ຂໍເມືອຜູ້ສາວເດີ ຄັນໜຶ່ງເດີ ເດີ ພໍ່ເຖົ້າຂໍເມືອຜູ້ສາວເດີ ໃຫ້ບໍ່? ເອົາລົດໝູ່ເດ້ ບໍ່ ປ້າ ໄລ່ລົດເຂົາເຈົ້າມາອີກ ສີເຫຼືອງຕົວໃຫຍ່ກະຕາ ບໍ່ທຳມະດາ. ໄປແລ້ວກໍເອົາໝູ່ມາ ບໍ່ລີນ ບໍ່ລີນໄດ້. ເອົາຢອກ ຖ້າແມ່ ຖ້າແມ່ ຢາກກິນໝາກມ່ວງເດ້ ກົກຂອງເຮົາໄດ້ປູກຫາ ໂຫ ບໍ່ແມ່ນພັນດຽວກັນເນາະ ອັນນີ້ມັນ ອັນນີ້ ນີ້ພັນໃຫຍ່ ອັນນີ້ ຫຼົ່ນໝົດ ກົກນະແຮງບໍ່ມີພໍດີ. ມັນກໍທຳມະດາແຫຼະ ມັນຍັງນ້ອຍ ມັນຍັງ ຮາກມັນຍັງນ້ອຍ ທຳມະດາ ທຳມະດາ. ອັນນັ້ນມັນຊິເປັນໝາກມ່ວງອັນນັ້ນນະ ມັນເພິ່ນເອີ້ນຫຍັງວະ ນ້ຳດອກໄມ້ບໍ່? ຊິແມ່ນ ນ້ຳດອກໄມ້ ຂອງເຈົ້າກໍຕົວນັ້ນ ຖາມເພິ່ນຢູ່ ຖາມມັນ ແບບມັນໃຫຍ່ຂຶ້ນໄດ້ຊ່ວງໜຶ່ງກໍຫຼົ່ນ ຊັ້ນກໍດົກຢູ່ໄດ໋ ມັນຍັງນ້ອຍ ຮາກມັນຍັງນ້ອຍ ແຕ່ຕົວນັ້ນກໍແດນເລີຍຕົວນີ້ເນາະ ອັນນີ້ ກໍແດນເລີຍ. ໂອ້ ຫົວຊິໄຂ່ ກິນເຂົ້າກໍເລາະລ່ອງຄັກເລີຍເນາະ. ໄກຢູ່ ລູກເຈົ້າຍັງກິນ ລູກຂ້ອຍບໍ່ໄດ້ສູ້ກິນໄດ໋. ກິນແຫຼະ ກິນຢູ່ ແຊບບໍ່ເຮີ້ຍ ແຊບບໍ່? ແລງໃຫ້ພໍ່ຕຸກັນອຶ່ງເດີ ເດີ ເຫັນແມ່ເພິ່ນຖ່າຍລົງສະຕໍຣີຍ່າງເກັ່ງອີ່ຫຼີວ່າ ຢາຂາຍເລີຍຈະເຄື່ອງຈ້ະ. ເອົາ ເຊົາແລ້ວ. ເປັນຈັ່ງໃດ ເຊົາໄວແທ້? ບໍ່ໄດ້ຂາຍ ບໍ່ພໍໄດ້ຂາຍ. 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 ຢານີ້ເຮົາຢາຊ່ວງເຮົາໄປຕັດອ້ອຍ. ໄປຕັດອ້ອຍແລ້ວເທື່ອໜຶ່ງ. ຕັດອ້ອຍມາແລ້ວກໍບໍ່ໄດ້ຂາຍເລີຍ. ດອກ ຄົນລົງຮຽນຍັງຂາຍອີກ ຂາຍຊ່ວງນີ້ບໍ່ພໍໄດ້ຂາຍ. ນ້ອງໂມໄປເຮັດງານຫຍັງຈ້ະ ນ້ອງໂມນີ້? ຂາຍພວງມາໄລເດ້. ໂອ້ ໄດ້ເຮືອນໃໝ່ຢູ່ແລ້ວ ໄປແລ້ວບາດນີ້ ໃຫ້ແມ່ຢູ່ ຄັກແລ້ວ ຄັກແລ້ວ ນ້ອຍໆດຳນາແລ້ວກໍຂຶ້ນມາຕິ. ມາ. ດີແລ້ວ ຍາມແລ້ງຊີ້ເຮົາບໍ່ໄດ້ເຮັດຫຍັງເດ້. ຕົ້ນກ້າ ໂຕໃຫ້ແມ່ກັບພໍ່ໂຕໄປບໍ່? ໃຫ້ເພິ່ນໄປບໍ່ ຫາເງິນ? ໄປຢູ່ນຳມັນແມ່ນ້ອງໂມເນາະ. ໄປຕັດອ້ອຍກະບໍ່ໄດ້ຖືໄປ. ຢູ່ນຳລາວຫັ້ນ ໄວ້ນຳແມ່ຢູ່ບ້ານ. ຖືໄປເທື່ອໜຶ່ງ ຖືໄປລອງເບິ່ງ ເຮັດບໍ່ເປັນນະ. ບໍ່ຢູ່ ບໍ່ຢູ່ແລ້ວ ນ້ອຍ. ເອົາໄປອ້ອຍນີ້ແມ່ນຊວນອອກເລີຍ. ແມ່ອອກ ຄັນອອກກະຍ່າງກ່ອນເລີຍ. ໃກ້ຊິຮອດວັນເກີດເພິ່ນໄດ້ພີ່ນ້ອງເນາະ ເບິດເດືອນນີ້ແຫຼະ ເບິດເດືອນນີ້ແຫຼະ ພ້ອມດຽວກັນກັບລູກບ່າວຕ້າ ຄົນລະມື້ຊື່ ເດືອນດຽວ ຄົນລະວັນທີ. ນ້ອງມິນນີ້ກໍວັນທີ 30 ສ່ວນລູກສາວຕ້ານີ້ ອາດຈະເປັນວັນທີ 3 ບໍ່? ສາມມື້ນະ ລື່ນກັນສາມມື້. ນີ້ວັນທີ 3 ເດືອນ 4 ເນາະ ເດືອນ 4 ລາວ ເດືອນ 4 ເດືອນ 4 ແລ້ວວ່າບຸນສົງການເນາະ ເດືອນເມສາເດ້ ນີ້ ເດືອນນີ້ແຫຼະນີ້ ເດືອນເມສານີ້. ແຕ່ວ່າຖ້າວ່າໄລ່ແບບນີ້ເຮົານີ້ ຫ້ວຍ ມັນຊິກໍເດືອນ 5 ແລ້ວເດ້ນີ້. ບໍ່ເວົ້າປາກນຳຊ່າງ. ຮ້ອງແມ່ເປັນແລ້ວ ເປັນແລ້ວບໍ່? ເອີ້ນພໍ່ ບໍ່ໄດ້ເອີ້ນພໍ່ ໄດ້ເອີ້ນໜຸ່ມເອົາ. ໜຸ່ມບໍ່ນີ້? ໂອ້ໂທ້ ເຮີ້ຍ ເອີ້ນໜຸ່ມ. ບໍ່ມີໃຜບອກກໍເອີ້ນ ເອີ້ນແມ່ກໍບໍ່ມີໃຜບອກ ເອີ້ນແມ່. ເອີ້ນອື່ນແມ່ ເອີ້ນພໍ່ ບໍ່ຢາກບອກ ມັນເຄີຍໄດ້ຍິນເນາະ ຕາໜຸ່ມເນາະ ນີ້ແຫຼະ ເອີ້ນກໍໜຸ່ມໆ ເພາະວ່າ ຈື່ບັດນີ້ ນີ້ມາກໍໜຸ່ມໆ ວ່າ ຄືລູກວ່າຫວຽດຄືກັນແລ້ວ ພໍ່ນີ້ເວົ້າຂໍອະນຸຍາດນຳບັກຫວຽດໂລດເດ້. ເຄີຍໄດ້ຍິນອັນແມ່ເຂົາເວົ້າຫວຽດນີ້ ເອີ້ນລູກຊີ້ນະ ບັກຫວຽດອີວັນຊີ້ນະ. ຟັງ ເຄີຍໄດ້ ໄດ້ຍິນເວົ້ານຳເດີບາດນີ້. ເອົາ ພີ່ນ້ອງເອີຍເນາະ ແບັດກະຊິດັບ ພໍແບັດຊິໄດ້ຈົບຄລິບກ່ອນບາດນີ້. ສາວເມເພິ່ນຍັງລົງໄປສົ່ງນ້ອງນ້ອຍຢູ່ເນາະ. ອັດສາມລົງໄປບໍ່ໄດ້ເດ້ ຍອດບຶ້ມໆໄປ ຕີນລົດແຕກເນາະ. ຕີນລົດແຕກເດ້ວ່າ ເວົ້າຫຍອກເພິ່ນ. ລົງໄປເດີວ່າ ຄັນເຈົ້າບໍ່ຢູ່ກໍຂ້ອຍຊິລົງ ວ່າເຈົ້າລົງຂ້ອຍຊິຢູ່ວ່າ. ດຽວເພິ່ນລົງໄປພຸ້ນ ຢ້ານແມ່ນແລ້ວພີ່ນ້ອງ. ຕາແວບໆໆມາແລ້ວພຸ້ນ. ໄປຊະ ຈົບຄລິບກ່ອນ ແບັດຊິດັບແລ້ວ. ເອົ້າ ສະບາຍດີເດີສາວຕ້າເດີ. ໂດຍ ບໍ່ໄດ້ພໍ້ແຕ່ດົນເນາະ FC ເພິ່ນວ່າຢູ່ໄດ໋ ບໍ່ໄດ້ແວະຫາລູກເຂີຍບໍ່ວ່າຊັ້ນ. ແວະແລ້ວພີ່ນ້ອງມື້ນີ້ເນາະ. ພຸ້ນແຫຼະ ມື້ໜ້າມື້ໃນກາຍເຂົ້າມາຈັ່ງຊິແວະຫຼິ້ນນຳເພິ່ນຕອນເວັນ. ລາວເຂົ້າມານີ້ບໍ່? ຂໍກິນຂະໜົມ. ລູກຂ້ອຍນີ້ໄປຕະຫຼາດນີ້ຂໍໝົດ ຮ້ານ ນຳຮ້ານຂາຍໝອກໄມ້ ນຳຮ້ານຂາຍແນວກິນແນວກິນນີ້ຂໍ ໂອ້ ຄັກກະເລີຍ. ຂໍຄືກັນ ຂໍຄືກັນ. ມາແລ້ວ ມາແລ້ວ. ດຽວຊິກາຍເລີຍນະ. ຮະ? ລືມໄມແລ້ວ ລືມໄມ. ບໍ່ເປັນຫຍັງດອກພີ່ ຂ້ອຍ ໂອ້ຍ ມັນຮອດບ່ອນນີ້ພຸ້ນແຫຼະ. ຫາກັບມາຊິຄຶດເຄືອດວ່າ ແຕ່ວ່າເວົ້າກັນວຶນໆ ເວົ້າກໍບໍ່ໄດ້ຍິນດອກພີ່ນ້ອງເນາະ. ໂອເຄພີ່ນ້ອງ ສະບາຍດີພີ່ນ້ອງເນາະ ບາຍບາຍ. ແບັດດັບ ແບັດດັບແລ້ວ. ໂອ້ ບາຍບາຍ.